ມາແລ້ວ ຂອງຂວັນພິເສດສຳລັບນັກເດີນທາງທັງຫຼາຍ. ພວກທ່ານກຳລັງມອງຫາໂຮງແຮມສຸດຫຼູກັບລາຄາແສນຈະຖືກຢູ່ແມ່ນບໍ່? ວັນນີ້ເຮົາຈະມາແນະນຳໂຮງແຮມໃນຝັນຂອງໃຜຫຼາຍຄົນກັນເລີຍ. ໂຮງແຮມເປົາຢີ ແມ່ນແລ້ວ, ຟັງບໍ່ຜິດ, ໂຮງແຮມເປົາຢີ ເປັນໂຮງແຮມຂອງພີ່ນ້ອງເຜົ່າອາຄາ, ຕັ້ງຢູ່ເທິງພູເຂົາບ້ານນ້ຳແຊ່ ເມືອງນາໝໍ້ ແຂວງອຸດົມໄຊ ຕິດກັບເສັ້ນທາງເລກ 13 ເໜືອ ທາງໄປຫຼວງນ້ຳທາ ບໍ່ແກ້ວ. ທ່ານຈະຂຶ້ນເໜືອ ຫຼື ລົງໃຕ້ ຢ່າລືມ, ຢ່າລືມມາພັກໃນໂຮງແຮມຂອງພວກເຮົາໄດ້, ພວກເຮົາໃຫ້ຫຼາຍກວ່າທີ່ທ່ານຄິດ. ພວກເຮົາມີຫ້ອງໃຫ້ທ່ານເລືອກຫຼາຍແບບ, ບໍ່ວ່າຈະເປັນຕຽງດຽວ, ຕຽງຄູ່, ສາມຕຽງ. ຫ້ອງກວ້າງຂວາງ, ຫ້ອງນ້ຳສະອາດ ແລະ ເຟີນີເຈີການຕົກແຕ່ງໃນຫ້ອງບອກເລີຍວ່າສຸດອະລັງການ. ນອກຈາກນີ້, ທ່ານສາມາດຊົມວິວທຳມະຊາດຈາກຫ້ອງນອນຂອງທ່ານໄດ້. ເພາະວ່າໂຮງແຮມຂອງພວກເຮົາຕັ້ງຢູ່ເທິງພູ, ສອງຂ້າງຂອງໂຮງແຮມລ້ວນແຕ່ເປັນປ່າໄມ້ສີຂຽວ. ອາກາດສົດຊື່ນ, ບັນຍາກາດແບບນີ້ຫາຢູ່ໃສບໍ່ໄດ້ອີກແລ້ວ, ຕ້ອງທີ່ນີ້ທີ່ດຽວເທົ່ານັ້ນ. ທ່ານສາມາດຕິດຕໍ່ພວກເຮົາໄດ້ທີ່ເບີ 020-9122-8888 ຫຼື 5788-9999. ພວກເຮົາຍິນດີຕ້ອນຮັບທຸກໆທ່ານທີ່ເຂົ້າມາໃຊ້ບໍລິການໂຮງແຮມຂອງພວກເຮົາ. ຂໍຂອບໃຈ. ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືຕອນນີ້ເຮົາຢູ່ທີ່ເມືອງນາໝໍ້ ແຂວງອຸດົມໄຊກັນເນາະ ກັບສາວຄູ. ຕອນນີ້ເຮົາຈະໄປທ່ຽວສະຖານທີ່ແຫ່ງໜຶ່ງທີ່ມີຊື່ສຽງໂດ່ງດັງຂອງອັນເມືອງນາໝໍ້ເລີຍເນາະ. ມັນຈະເປັນສະຖານທີ່ທ່ອງທ່ຽວທາງທຳມະຊາດນະ ກໍຄືວ່ານ້ຳອອກຮູເນາະ ຕາມພາສາລາວເລີຍ. ແຕ່ວ່າຖ້າຈະແບບອະທິບາຍແລ້ວງ່າຍໆ ກໍຄືມັນເປັນຖ້ຳນະ, ມັນເປັນຖ້ຳ ແລ້ວກໍຈະມີລຳທານ ຈະມີນ້ຳຫ້ວຍຢູ່ໃນຖ້ຳເນາະ. ເຮົາສາມາດເຂົ້າໄປໄດ້ ແຕ່ວ່າຕອນນີ້ປະມານ 4 ໂມງແລງແລ້ວ ບໍ່ຮູ້ວ່າຊິເຂົ້າໄປໄດ້ບໍ່. ຄັນເຂົ້າໄປບໍ່ໄດ້ ເຮົາກໍຊິໄປເບິ່ງຢູ່ປາກຖ້ຳຂອງມັນເອົາເນາະ. ແລ້ວກໍຈະມີລຳທານທີ່ນ້ຳຫ້ວຍໃສໆ ບໍ່ໄດ້ໄປດົນແລ້ວ ເປັນຄວາມຊົງຈຳອີກອັນໜຶ່ງ ສະໄໝຮຽນ ມ.ຕົ້ນ ມ.ປາຍເນາະ ມັກທ່ຽວຢູ່ຫັ້ນເນາະ. ແລ້ວກໍເປັນອັນນັ້ນ ສະຖານທີ່ທ່ອງທ່ຽວທີ່ມີຊື່ສຽງໂດ່ງດັງຂອງອຸດົມໄຊ ກໍຄືຂອງເມືອງນາໝໍ້ເລີຍເນາະ. ແລ້ວກໍກ່ອນຊິໄປ ເຮົາຕ້ອງຂໍຂອບໃຈທາງນີ້ ເຫັນບໍ່ ໂຮງແຮມທາງຫຼັງນີ້ເນາະ ເປັນໂຮງແຮມເປົາຢີເນາະ ຢູ່ໃກ້ກັບເສັ້ນທາງເລກ 13 ເໜືອ. ຄັນຜູ້ໃດໄດ້ຜ່ານໄປໆມາໆ ກໍຢ່າລືມເຂົ້າໄປພັກໄດ້ ລາຄາໂຄດຖືກເລີຍ. ຖ້າທຽບກັບໂຮງແຮມຫ້າດາວນະ ລາຄາເປັນສີ່ຫ້າແສນເນາະ ຢູ່ລາວເນາະ. ແຕ່ວ່າໂຕນີ້ກໍ ອັນນັ້ນເນາະ ຄຸນນະພາບຂອງມັນເນາະ ສ່ຳກັບໂຮງແຮມຫ້າດາວ ແຕ່ວ່າລາຄາຂອງມັນຖືກອີ່ຫຼີເນາະ ປະມານແສນປາຍ ແສນຫ້ານີ້ເນາະ. ຄັນວ່າສາມຕຽງເນາະ ຄັນຕຽງດຽວກໍລາຄາແສນດຽວທຸກຄົນ ລາຄາຖືກໆເນາະ. ເປັນໂຮງແຮມຂອງເພື່ອນເນາະ ຄັນຜູ້ໃດໄດ້ໄປແນມາ ຢ່າລືມເຂົ້າມາແວ່ໄດ້ຂ້າງຫຼັງນີ້ເນາະ. ໂອເຄ ຕອນນີ້ເຮົາເດີນທາງຕໍ່ເນາະ ໂຄສະນາໃຫ້ເພື່ອນໜ້ອຍໜຶ່ງ. ນີ້ຄືເມືອງນາໝໍ້ ແຂວງອຸດົມໄຊທຸກຄົນ ເປັນບ້ານເກີດຂ້ອຍເອງເນາະ. ຂ້ອຍໃຊ້ຊີວິດຢູ່ພີ້ຕອນໄວເດັກເນາະ ຈົນຮອດ ມ.4 ແລ້ວກໍຈຶ່ງຍ້າຍໄປຮຽນຢູ່ຕໍ່ທີ່ອັນນັ້ນເນາະ ແຂວງອຸດົມໄຊເນາະ ເທດສະບານແຂວງ ຕັ້ງແຕ່ປະຖົມຈົນຈຳ ມ.ຕົ້ນເນາະ ຮຽນຢູ່ພີ້ ໃຊ້ຊີວິດຢູ່ພີ້ເນາະ. ເປັນກັນມາຍ້ອນຄວາມຊົງຈຳອີກວັນໜຶ່ງ ນານໆທີ່ໄດ້ກັບມາໃນຮອບ 3-4 ເດືອນ ຮະ ບໍ່ແມ່ນ 3-4 ເດືອນ 3-4 ປີ ຄືມາຢູ່ ແຕ່ວ່າສ່ວນຫຼາຍກໍແບບຜ່ານໄປໄປມາໆເນາະ ແບບບໍ່ມີເວລາໄດ້ມາຫຼິ້ນຫັ້ນນະ. ຜ່ານໄປວຽງຈັນບໍ ໄປຫວຽດນາມບໍເນາະ ກໍຜ່ານຕະຫຼອດ ແຕ່ວ່າບໍ່ຄ່ອຍມີໂອກາດໄດ້ແວ່. ມື້ນີ້ເປັນໂອກາດດີໆ ໂອກາດດີເລີຍທີດຽວເນາະ. ເຮົາກໍເລີຍຖ່າຍບັນຍາກາດສອງຂ້າງທາງຂອງເມືອງນາໝໍ້ໃຫ້ທຸກຄົນໄດ້ເບິ່ງກັນ. ຕອນນີ້ຝົນມາພີ່ນ້ອງເອີຍ ຝົນມາ. ຊິບໍ່ຝອຍຫຼາຍ ຂໍໃຫ້ທຸກຄົນຕິດຕາມແບບຍາວໆໄປເນາະ ກັບບັນຍາກາດເມືອງນາໝໍ້. ຂຶ້ນມາເທິງ ເຮົາຊິໄປເບິ່ງປາກຖ້ຳເລີຍເນາະ ປາກຖ້ຳທີ່ມີນ້ຳນະ ແຕ່ວ່າບໍ່ສາມາດເຂົ້າໄປໄດ້ ເພາະວ່າມື້ກີ້ຕອນປາກຖ້ຳຢູ່ພຸ້ນນະ ເຮົາຄິດວ່າຈະຖ່າຍຢູ່ ແຕ່ວ່າເຂົາເປີດເພງຫຼາຍໂພດ ບໍ່ສາມາດຖ່າຍໄດ້ ເພາະວ່າມັນຈະຕິດລິຂະສິດເນາະ. ຕອນນີ້ກໍໄດ້ຍິນສຽງເພງຢູ່ ບໍ່ຮູ້ວ່າມັນຊິຕິດບໍ່. ຕອນນີ້ເຮົາໃຫ້ສາວຄູ ພາສາວຄູມາ ເພາະວ່າສາວຄູບໍ່ເຄີຍມາ ເຮົາເປັນເຈົ້າຖິ່ນເນາະ. ຕອນນີ້ໄປເລື້ອຍໆ ຕ້ອງຂຶ້ນເຂົາ ຂຶ້ນເຂົາພີ່ນ້ອງເອີຍ. ນີ້ນະ ໂອ້ຍ ໄດ້ມາພີ້ແລ້ວກໍຄິດຮອດແບບຊ່ວງເວລາອັນນັ້ນເນາະ ສະໄໝຮຽນ ມ.ຕົ້ນ ມ.ປາຍຊີ້ນະ ມ.ຕົ້ນ ມ.ຕົ້ນເນາະ. ມ.ປາຍກໍບໍ່ຄ່ອຍໄດ້ມາ ເພາະວ່າໄປຮຽນຢູ່ອຸດົມໄຊ. ນີ້ທຸກຄົນ ຮາໂລ ບໍ່ຈື່ທາງວ່າທາງໄປທາງໃດ. ຄືເຮົາມາບໍ່ຖືກທາງທຸກຄົນ ຫຼົງທາງ ເພາະວ່າຂ້ອຍກໍບໍ່ໄດ້ມາພີ້ດົນແລ້ວນະ ເປັນເວລາ 6-7 ປີ ຢ່າງທີ່ບອກໄປເນາະ. ຕອນນີ້ມາບໍ່ຖືກທາງ ທີ່ຈິງເຮົາກຳລັງຕາມຫາທາງທີ່ເຮົາຈະເຂົ້າໄປປາກຖ້ຳຫັ້ນນະ ແຕ່ວ່າເຮົາບໍ່ເຂົ້າໄປ ເພາະວ່າຊ່ວງນີ້ກໍເປັນຊ່ວງໜ້າຝົນເດ້ ແລ້ວກໍນ້ຳຄ່ອນຂ້າງມັນຈະເລິກຫັ້ນນະ ແລ້ວກໍບໍ່ມີໄຟສາຍອີກຢ່າງເນາະ ເຮົາຈຶ່ງບໍ່ເຂົ້າໄປ. ຕອນນີ້ເຮົາຊິຫາທາງຂຶ້ນກ່ອນ ເພາະວ່າຫຼົງທາງ ແຕ່ຄັນຊອກບໍ່ໄດ້ກໍແລ້ວແຕ່ເນາະ ເຮົາກັບລົງໄປ. ໄດ້ຍິນສຽງເພງແລ້ວ. ໂອເຄທຸກຄົນ ຕອນນີ້ໃຫ້ຄູເປັນພຣີເຊັນເຕີ. ມາ ລົງມາ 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 ລົງມາ. ເອົາລະທຸກຄົນ ຕອນນີ້ເຮົາຫາທາງເຈີແລ້ວທຸກຄົນ ແລ້ວກໍອາດຈະບໍ່ໄດ້ຍິນສຽງເພງແລ້ວແຫຼະຕອນນີ້ ເພາະວ່າເຮົາມາໄກພໍສົມຄວນເນາະ. ຕອນນີ້ເຮົາຊິບໍ່ເຂົ້າໄປດອກ ແຕ່ວ່າເຮົາຈະພາສາວຄູໄປເບິ່ງປາກຖ້ຳຂອງມັນນະ. ຝົນຕົກພີ່ນ້ອງ ແລ້ວກໍເຮົາມາຄ່ອນຂ້າງແບບມາຄ່ຳໜ້ອຍໜຶ່ງເນາະ ເພາະວ່າເຮົາມາຕອນນີ້ 4 ໂມງແລງແລ້ວນະ. ມື້ຕອນສວຍບໍ່ທັນ ຕອນທ່ຽງຕອນນັ້ນບໍ່ທັນເນາະ ເຮົາຄາວຽກແລ້ວກໍບໍ່ໄດ້ມາ. ໂອ້ ນີ້ ໂອ້ ທຸກຄົນ ໜ້າຈະແມ່ນແຫຼະ ບໍ່ຮູ້ວ່າແມ່ນບໍ່ແມ່ນເນາະ. ນີ້ຄູຄ່ອຍໆມາເດີ ມາ ມາ. ຄ່ອຍເນີ. ໂອ້ ອັນຕະລາຍ. ລຳບາກທຸກຄົນ ຕ້ອງໄດ້ເຈຍສາວຄູເຂົາ ເພາະວ່າເພິ່ນຂ້າມບໍ່ໄດ້. ຄ່ອຍໆເດີ ລະວັງຕົກລົງໄປ ຕົກ. ໂອ້ ເສັ້ນທາງຕັນໝົດເນາະ ເພາະວ່າ ໂອ້ ມີເຫັດອອກ ເພາະວ່າໜ້າຝົນແບບນີ້ບໍ່ມີໃຜມານະ. ແລ້ວກໍອີກຢ່າງປີນີ້ເນາະ ເປັນປີໂຄວິດເຂົ້າມາ ແລ້ວກໍບຸນສົງການກໍບໍ່ໄດ້ຫຼິ້ນນະ ເພາະວ່າຊ່ວງ ໄປທາງໃດ? ຊ່ວງບຸນສົງການວັນທີ 13 ວັນທີ 14 15 16 ເນາະ ຊາວເມືອງນາໝໍ້ເຂົາຈະມາຫຼິ້ນກັນຢູ່ນີ້ທຸກຄົນ. ນີ້ກະເປັນຄວາມຊົງຈຳດີໆອັນໜຶ່ງຂອງຂ້ອຍເນາະ ຊ່ວງແຕ່ກີ້ ເວລາຜ່ານໄປໄວເຫຼືອເກີນ. ໂລຕັນໝົດ. ອັນນີ້ເຮົາຫາທາງເຂົ້າໄປປາກຖ້ຳກ່ອນ. ໂອ້ ເຫັດທຸກຄົນ ບໍ່ມີຜູ້ໃດມາເກັບເຫັດ ຫຼາຍສຸດ. ນີ້ ແລ້ວກໍນີ້ ສຸດເລີຍ ຫຼາຍສຸດນະປູ. ນີ້ເນາະ ບໍ່ມີຜູ້ໃດຂຶ້ນມາເລີຍແຫຼະ. ໂອ້ ເຫັດຫຼາຍສຸດ ແຂງໝົດລະພຸ້ນເດ້. ຕອນນີ້ເຮົາມາເບິ່ງທາງເນາະ ທາງວ່າມັນ ຄືວ່າມັນຕັນໝົດວ່າ. ຢູ່ຫັ້ນຖ້າແປັບໜຶ່ງ ຕອນນີ້ເຮົາຊອກທາງກ່ອນເນາະ. ນີ້ແຫຼະນ້ຳອອກຮູທີ່ລືຊາກັນເນາະ ຂອງຊາວເມືອງນາໝໍ້. ນ້ຳອອກຮູຖ້າຈະແປຕາມຕົວກໍຄືເປັນ ມີນ້ຳຫ້ວຍຢູ່ໃນຖ້ຳຫັ້ນນະທຸກຄົນ. ອັນນີ້ຕ້ອງເດີນໄປສ່ອງເບິ່ງກ່ອນ ເບິ່ງຊ່ອງທາງຈຶ່ງເອີ້ນໄອ້ຄຸຂຶ້ນມາ. ຕັນໝົດ ອາດຈະຕັນໝົດ. ໂອ້ ຢູ່ໃສວະ? ຄືມັນຄ່ອນຂ້າງເລິກເນາະ ເພາະວ່າເຄີຍເຂົ້າໄປແຕ່ກີ້ ຖ້ວມຫົວ ຊອກບໍ່ເຫັນ. ແມ່ນແລ້ວ ນີ້ແຫຼະ ນີ້ເນາະ. ໂອ້ ເລິກ ຢູ່ໃນນີ້ທຸກຄົນນີ້ ເຫັນບໍ່? ນັ້ນແຫຼະ ມີນ້ຳ ແຕ່ວ່າມັນເບິ່ງບໍ່ໄດ້ເນາະຕອນນີ້ ມືດ ເຮົາບໍ່ໄດ້ເອົາໄຟສາຍມາ. ນີ້ທຸກຄົນເຫັນ ມັນເຫັນຄວັນອອກມາບໍ່ເນາະ? ມັນເປັນແບບ ເປັນຄວັນແບບນ້ຳຫັ້ນນະ ລະເຫີຍອາຍອອກມາເນາະ. ເຮົາຊິບໍ່ເຂົ້າກັບໄປ ເພາະວ່າມັນຝົນຕົກແບບນີ້ ຄັນລື່ນຖະໄຫຼລົງໄປນີ້ ໂອ້ ສູງຄ່ອນຂ້າງປະມານ 30 ແມັດເນາະ ກວ່າຊິລົງໄປຮອດພຸ້ນນະ. ໄດ້ຍິນສຽງນ້ຳບໍ່? ນີ້ທຸກຄົນ ໂອ້ ເຫັນລະເຫີຍອາຍອອກມາ. ໂອ້ ໄທອີ ໄທອີ ຖືກຢູ່ກູ ໃຫ້ຢູ່ໜັງອະລໍ 30 ແມັດນະ ເລິກຂອງມັນນະ. ບໍ່ ມັນມື່ນ ມັນມື່ນ. ນີ້ ເຫັນລະເຫີຍອາຍອອກມາບໍ່? ບໍ່ຕ້ອງໄປ ບໍ່ຕ້ອງໄປ. ແມ່ເອົາໄປເບິ່ງ. ໂອ້ ໄປໄດ້ຈັ່ງໃດຫັ້ນ? ແມ່ນຫຍັງນັ້ນ? ດຽວຊິພາໄປເບິ່ງນ້ຳ. ທຸກຄົນ ຕອນນີ້ເຮົາມາເຖິງນີ້ ແຕ່ວ່າລົງໄປບໍ່ໄດ້ແນ່ນອນ ເພາະວ່າບໍ່ມີໄຟສາຍ ແລ້ວກໍມັນຄ່ອນຂ້າງລື່ນທີດຽວ. ຄັນເຮົາລົງເຂົ້າໄປຫັ້ນນີ້ ບໍ່ເຫຼືອ ບໍ່ສ່ຳກັບມາ. ຄ້າຍໆຄືແບບ ຖ້ຳຄົນນຳນັ່ງນອນຫັ້ນນະ. ນ້ຳມັນ ແຕ່ວ່າອັນໂຕນີ້ມັນຈະມີນ້ຳແບບຂອງທຳມະຊາດຢູ່ແລ້ວນະ ມັນຈະມີປາມີຫຍັງຫຼາຍເນາະທີ່ນີ້ເນາະ. ໂອເຄ ຕອນນີ້ເຮົາຈະພາໄປຄູໄປ. ເປັນແນວໃດ ຮູ້ສຶກແນວໃດ? ຢາກໄປລອງໄປເບິ່ງ. ບໍ່ກ້າໄປ ບໍ່ກ້າໄປ. ແຕ່ວ່າ ໂອ້ ຢ້ານ ຢ້ານ ເພາະວ່າດຽວຊິພາໄປເບິ່ງປາກຖ້ຳຂອງມັນ. ອັນນີ້ມັນອອກຢູ່ນີ້ນີ້. ບໍ່ ມັນມີຫ້ວຍ ມີຖ້ຳຢູ່ໃນໄປ. ມີຫ້ວຍ. ບໍ່ເຄີຍໄປສຸດຈັກເທື່ອ ເຄີຍໄປປະມານ 2 ກິໂລນີ້ແຫຼະ. ມັນອອກຢູ່ໃສຊັ້ນ? ຮະ? ມັນອອກໄປທາງໃດ? ເອົາ ຢູ່ເມື່ອກີ້ຫັ້ນເດ້ ຕອນເຮົາມາທຳອິດນີ້. ນ້ຳແຊອັນນີ້? ບໍ່ນະ ນີ້ນະ ປາກຖ້ຳມັນ. ອອກໄປທາງນັ້ນ. ເອີ ມີປາມີຫຍັງມາ. ຢາກລອງໄປເບິ່ງຫັ້ນ. ເຄີຍເຂົ້າໄປໃນປະມານ 2 ກິໂລແລ້ວ. ອັນນີ້ນະ. ຮອດ ຄັນແມ່ນນ້ອງນີ້ຖ້ວມເລີຍ. ນ້ຳນີ້. ເອີ. ໂອ້ ເລິກ ແຕ່ບາງບ່ອນນະ ຂອງອ້າຍກໍ ບາງບ່ອນເລິກແມັດ 60 ນີ້. ເອີ ບາງບ່ອນ ລອຍນ້ຳໄປເລີຍຊະ. ໂອ້ ແມັດ 60 2 ແມັດ 60 ນະ ລອຍໄປນີ້. ເຮົາບໍ່ເອົາໄຟສາຍໄປໄດ້ແນ່. ເອົາທຽນເຂົ້າໄປ. ເອົາ ມັນກໍ ຖ້າມີກ້ອງຊູມເຂົ້າໄປນີ້ເນາະ ຈະເຫັນ. ເອົາເບິ່ງ ມາເບິ່ງມາ. ບໍ່ຕ້ອງເຂົ້າໄປ ດຽວຖະໄຫຼລົງໄປ. ຢ້ານ. ເຫັນບໍ່? ເບິ່ງກັນດູ. ໂອ້ ເລິກພຸ້ນນະ. ຄືກ້ອງເຮົາເປັນກ້ອງໂກໂປຣ ແລ້ວກໍບໍ່ສາມາດຊູມເຂົ້າໄປໃນເນາະ. ຄັນຊູມເຂົ້າໄປໃນໄດ້ເນາະ ໂອ້ ຈະເຫັນນ້ຳໃສໆ ກຳລັງໄຫຼຜ່ານ. ອັນນີ້ແມ່ນຢູ່ເທິງນ້ຳເນາະ. ແບບຄືຫຍັງ? ແມ່ນແຫຼະ ແມ່ນແຫຼະ. ນີ້ຊິພາໄປເບິ່ງປາກຖ້ຳ. ມາພີ້ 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 ມາເບິ່ງພີ້ນະ. ເຮົາພາໄປໃນຕາຍ ລົງໄປນີ້ບໍ່ເຫຼືອຫຍັງເລີຍ ແຕ່ວ່າເຂົ້າໄປໄດ້ສະບາຍ. ແຕ່ກ່ອນເດ້ ເຂົ້າໄປຕະຫຼອດ. ເຂົ້ານີ້ແຫຼະ ເຂົ້ານີ້. ຈຳໄດ້ວ່າເມື່ອກ່ອນຕ້ອງເຂົ້າໄປນີ້ເນາະ ແບບຖ້າມີຄົນມາເດ້ ມີຄົນກັບມາເດ້ນີ້ ບໍ່ສາມາດແບບຖອຍໄດ້ນະ. ນີ້ນະ ຕ້ອງໄດ້ຖອຍກັບໄປ ຈຶ່ງແບບຄົນເຂົ້າໄດ້ແບບຄົນດຽວ ຄົນດຽວເນາະ. ຖ້າສົມມຸດວ່າເຮົາໄປເຈີຄົນຕາມທາງຊີ້ນະ ຕ້ອງໄດ້ຖອຍ ໂອ້ຍ ບໍ່ຕ້ອງໄປພຸ້ນ ຕ້ອງໄດ້ຖອຍກັບມາອີກ ຈຶ່ງເຂົ້າໄປໄດ້. ມາພີ້ ນີ້ຊິພາໄປເບິ່ງ. ນີ້ເຫັນບໍ່? ພຸ້ນ ພຸ້ນ ພຸ້ນ. ເອົາ ນ້ຳມັນຄືວ່າຈັ່ງໃດ ຂາວໆໄວ້. ເບິ່ງ ແປັບໜຶ່ງ ເຂົ້າໄປໃນກ່ອນ. ຢູ່ພີ້ທ່າ ຢູ່ພີ້ທ່າ. ເອີ ບໍ່ຕ້ອງໄປແລ້ວ. ນີ້ນະ ໄປນີ້ຊື່ໆ. ອ້າຍ ອັນຕະລາຍ ອັນຕະລາຍ. ປ້າໂທ້ ສູງ. ນີ້ແບບໄດ້ຍິນ ອາໂລ ໃຈຫາຍ. ບໍ່ຕ້ອງໄປ. ແບບຮັບຮູ້ໄດ້ກິ່ນລະ ແບບແມ່ນຫຍັງເກາະ ລະອາຍນ້ຳນະ ລະອອງນ້ຳເນາະ ມັນຟູໆອອກມາ. ລະອາຍນ້ຳຫວາ. ບໍ່ເຫັນ. ມັນມືດພີ່ນ້ອງເອີຍ ມືດ. ອູ້ ອູ້ ອາໂລ ມືດ ມືດ ບໍ່ເຫັນ ບໍ່ກ້າໄປ ແບບສຽວແທນນະ. ອາໂລ ອັນນີ້ແຫຼະສະຖານທີ່ທ່ອງທ່ຽວຂອງບ້ານຂ້ອຍເນາະ ບ້ານເກີດເດີ. ບໍ່ແມ່ນບ້ານປັດຈຸບັນເນາະ. ນີ້ ໄອ້ຄູ ດຳປີເລີຍ. ເຫັນແຕ່ແຂ້ວ. ສົມໃຈລະ. ບາກຂຶ້ນ ເອົາຂຶ້ນມາ ໄປ ໄປ ໄປ. ເອົາລະທຸກຄົນ ຕອນນີ້ເຮົາກໍພາສາວຄູມາເບິ່ງແລ້ວເນາະ ເຮົາກໍໄດ້ມາເຫັນກັບຕາແລ້ວເນາະ ແຕ່ວ່າເຮົາບໍ່ໄດ້ເຂົ້າໄປ ເພາະວ່າໜ້າຝົນແບບນີ້ເຮົາບໍ່ແນະນຳເນາະ ໂອກາດລອດກັບມານີ້ຍາກສຸດ. ຕອນນີ້ເຮົາສັ່ງອາຫານໄວ້ຢູ່ປາກຖ້ຳຫັ້ນນະ ເຮົາສັ່ງໄວ້ຈຳພວກສົ້ມຕຳເນາະ ເຮົາຊິໄປກິນ. ດຽວເຈົ້າຂອງຊິຖາມຫາວ່າ ເອົ້າ ສັ່ງອາຫານແລ້ວບໍ່ມາກິນເນາະ. ໄປ ລົງໄປກັນທຸກຄົນ. ເຂົາຖາມຫາ ຢູ່ປາກຖ້ຳນີ້ຖ່າຍບໍ່ໄດ້ນະ ເພາະວ່າມັນມີແບບເຂົາເປີດເພງເນາະ ເປີດເພງຫຼາຍ ແລ້ວກໍມັນຈະຕິດລິຂະສິດພີ່ນ້ອງ. ໂອເຄ ຕອນນີ້ເຮົາຊິລົງໄປ. ໂອ້ຍ. ຄືຫຼັງຈາກທີ່ເຮົາຂຶ້ນໄປບົນພູເຂົາເນາະ ເຮົາລົງມາ ເຮົາກໍແບບເມນູກໍຕຽມໄວ້ໃຫ້ແລ້ວ ເພາະວ່າເຮົາສັ່ງກ່ອນທີ່ເຮົາຈະຂຶ້ນໄປນະ. ນີ້ແຫຼະ ຢູ່ທີ່ກະທ່ອມເລັກໆກັບສາວຄູເນາະ ພູເນາະ. ອັນນີ້ກໍເປັນຄັ້ງແລກທີ່ໄດ້ມາເຖິງເມືອງນາໝໍ້ແມ່ນບໍ່? ແລ້ວກໍຢາກແບບຫຼາຍໆຄົນຖາມວ່າ ຊ່ວງນີ້ແບບບໍ່ສອນນັກຮຽນບໍ່ ຄືວ່າແບບໄປທ່ຽວໄດ້ນະ ເປັນຈັ່ງໃດຄູ? ເປັນ ພັກແລ້ງ. ຄືເວົ້າງ່າຍໆ ຊ່ວງນີ້ເປັນຊ່ວງປິດເທີມຢູ່ເນາະ ຖ້າຝັ່ງລາວເນາະ ເພາະວ່າແບບພີ່ນ້ອງຝັ່ງໄທເຂົາກໍກຳລັງເບິ່ງຢູ່ຫັ້ນນະ ເຂົາບໍ່ເຂົ້າໃຈກັນ. ຄືຊ່ວງຕັ້ງແຕ່ເດືອນມິຖຸນາ ທ້າຍເດືອນມິຖຸນາເນາະ ຝັ່ງນີ້ເຂົາຈະປິດເທີມກັນຈົນເຖິງເດືອນກັນຍາ ຈຶ່ງເລີ່ມຕົ້ນຮຽນວັນທີ 1 ເນາະ ວັນທີ 1 ເດືອນກັນຍາຍົນ ນີ້ແຫຼະ ງ່າຍໆ ຄືເຮົາຢູ່ທີ່ປາກຖ້ຳແລ້ວເດ້ ເຫັນບໍ່? ນີ້ຊິໃຫ້ເບິ່ງ ເມື່ອກີ້ແບບມີເດັກນ້ອຍເຂົາເປີດເພງຫັ້ນນະ ກໍເລີຍບໍ່ໄດ້ຖ່າຍ. ດຽວນີ້ຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ. ນີ້ດີແທ້ ຊາວເມືອງນາໝໍ້ ຄັນຜູ້ໃດເບິ່ງຢູ່ເນາະ ແບບພະຍາຍາມຮັກສາສິ່ງແວດລ້ອມ ບໍ່ຕ້ອງຖິ້ມຂີ້ເຫຍື້ອຫຍັງລົງໄປໃນນ້ຳ ເພາະວ່າເປັນແຫຼ່ງທ່ອງທ່ຽວອັນໜຶ່ງຂອງບ້ານເຮົາເລີຍເນາະນີ້ເນາະ. ໂດຍສະເພາະພີ່ນ້ອງຊາວນາທົ່ງນີ້ແບບເປັນຫູເປັນຕາຊ່ວຍກັນ. ຫວັງວ່າແບບເຫັນຄົນນາທົ່ງເບິ່ງຢູ່ເນາະ ຄົນບ້ານນາທົ່ງເມືອງນາໝໍ້ ສວຍງາມທຸກຄົນ. ຖ້າແບບຊ່ວງແບບເມື່ອກ່ອນນະ ສາມາດເຂົ້າໄປໃນຖ້ຳໄດ້ເລີຍ. ອັນນີ້ເປັນປາກຖ້ຳຂອງມັນ ນີ້ເປັນກະທ່ອມເລັກໆໆໆນະ ສາມາດເອົາອາຫານມາກິນ ສັ່ງອາຫານມາກິນໄດ້. ຕອນນີ້ເຮົາຟອຍນຳກັນ ເພາະວ່າເຂົາກັບໝົດລະ. ເປັນຈັ່ງໃດ? ກິນເສັ້ນ ກິນເສັ້ນ. ລອງ ເມນູຫຍັງກໍບໍ່ຮູ້ ລອງສະເໜີເມນູຄື ໂຕນີ້ຄື ຕຳປາໝຶກ ຕຳປາໝຶກ ແລ້ວກໍອັນນີ້ ຈືນ ຈືນ ລູກຊີ້ນ ລູກຊີ້ນ ແລ້ວກໍຮອດດອກເນາະ ແລ້ວກໍໂຕນີ້ແມ່ນຈືນຫາງນົກ ໜັງຍຳ ຈືນໜັງຍຳ ເວົ້າກວນເນາະ. ໂຕນີ້ຄືເຂົາເອົາອັນຫົວສີໄຄຈືນນະ ເປັນໜັງຍຳ ໜັງເຄັມນັ້ນແຫຼະ ເປັນໜັງຄວາຍເນາະ. ເວົ້າກວນເດີ. ນີ້ນະ ເປັນຂອງອັນນັ້ນ ອາຫານພື້ນບ້ານຂອງເມນູ ອາຫານພື້ນບ້ານຂອງສາວໄທລື້ ເພາະວ່າບ້ານອັນ ແມ່ນຫຍັງເກາະ ບ້ານນາທົ່ງເປັນຄົນໄທລື້ ແລ້ວກໍເຂົາກໍແບບ ຊາວບ້ານເຂົາກໍໄດ້ແບບເອົາຂອງຫຍັງມາຂາຍກັນນະ ຈະມີຄົນມາແຕ່ບ່ອນອື່ນມາກິນກັນ ຍັງຂ້ອຍຍັງເຈົ້ານີ້ແຫຼະ. ເປັນຈັ່ງໃດລົດຊາດ? ເມື່ອຍບໍ່ ຂຶ້ນເຂົາ? ຂຶ້ນເຂົາເມື່ອຍບໍ່? ເມື່ອຍ ແຕ່ວ່າ ຂຶ້ນເຂົາເມື່ອຍ ຂຶ້ນເຮົາກໍໄດ້ ຂຶ້ນເຮົາກໍໄດ້. ຜູ້ໃດເປັນຄົນຕ່າງແຂວງ ຫຼືວ່າແບບຜູ້ໃດຢາກມາສຳຜັດເບິ່ງເນາະ ມາໄດ້ກັບພິກັດຢູ່ທີ່ເມືອງນາໝໍ້ ແຂວງອຸດົມໄຊ ບ້ານນາທົ່ງເນາະ ຫ່າງຈາກເທດສະບານເມືອງປະມານ 6 ຫຼືວ່າ 7 ກິໂລນີ້ແຫຼະ. ຢ່າງຕັ້ງແບບຕອນເຮົາເວົ້າໄປເມື່ອກີ້ເນາະ ຕົ້ນຄລິບ. ເດືອນນີ້ເປັນເດືອນເດີນທາງນະພີ່ນ້ອງເອີຍ ຕິດຕາມເລື່ອງລາວການເດີນທາງໄດ້ຍາວໆ. ເອົາລະທຸກຄົນ ຕອນນີ້ເຮົາກໍກິນເຂົ້າ ບໍ່ແມ່ນກິນເຂົ້າ ກິນອາຫານແມ່ນຫຍັງອີ່ມລຽບຮ້ອຍເນາະ. ຕອນນີ້ເຮົາ ຄືເຫັນບໍ່ ທ້ອງຟ້າມືດຄຶ້ມເລີຍ ຝົນຈະຕົກອີກແລ້ວພີ່ນ້ອງ. ຕອນນີ້ເຮົາຊິກັບໄປຍັງເມືອງນາໝໍ້ເນາະ ເພາະວ່າອັນນີ້ຫ່າງຈາກເມືອງນາໝໍ້ປະມານກິໂລວະ 7 ກິໂລເນາະ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນທຸກຄົນ ບາຍ ບາຍເດີ ບາຍ. ເອົາ.